ສະບາຍດີພີ່ນ້ອງ ເບິ່ງ ອົດໄປຕະຫຼາດມາ ເດັກໆກິນຂະໜົມພີ່ນ້ອງເອີຍ ໄອ້ບຸນກໍກິນ ຖ້າໂຊກກໍກິນ ທ້າວໃຫ້ໝູ່ເຮົາອົມເອົາ ເພິ່ນຫາກັດ ຕາຍແມ່ ກັດ ແຊບອີ່ຫຼີນີ້ຮະ ແຊບອີ່ຫຼີ ບໍ່ເອົາໂຕປີກນີ້ ຊິທອດປີກໄກ່ພີ່ນ້ອງເອີຍ ກົ້ນໄກ່ ບ່າວເຕ້ກໍບໍ່ໄດ້ໄປວຽກມື້ນີ້ພີ່ນ້ອງເອີຍ ຊິລົງຕົ້ນໄມ້ຕົ້ນຕອກ ຕົ້ນດິນຈອກດິນຈີ່ ຫາແນວອ້ອມແນວແອ້ມມ້ຽນ ເບິ່ງເດີ ຊິຕິດບໍ່ ຫຼືບໍ່ຕິດ ຕິດ ເຮັດດີໆ ແລ້ວງົວບໍ່ເຂົ້າ ເອົາພີ່ນ້ອງ ສະບາຍດີພີ່ນ້ອງ ຊິວເດີພີ່ນ້ອງ ແກກເສື້ອເຮັດວຽກ ອັນນີ້ ເຮີ້ຍ ກົກໝາກມ່ວງນີ້ວ່າເຈົ້າຊິລົງ ເຈົ້າຕ້ອງຂຸດຂຸມໃຫຍ່ໆ ບໍ່ແມ່ນຊິຂຸດພໍດີໃດ ຂຸມໃຫຍ່ໆ ຄວາມໝາຍກໍເບິ່ງຄືກັນເນາະ ຄວາມໝາຍວ່າຂຸດນີ້ ຮາກຢ່າລົງເລິກ ບັດນີ້ເຮົາຊິແບບຫຍັງ ບໍ່ຕ້ອງປູກໃກ້ຮົ້ວ ຫຍັບອອກຈາກຮົ້ວ 2 ແມັດ 3 ແມັດໂລດ ປະມານນີ້ແຫຼະ ໂອ້ຍ ເອົາອອກມາອີກ ມັນຊິງາມກວ່າໝາກຂາມເດ້ ເອົາໝ່ອງນີ້ ເປັນຫຍັງບໍ່ປູກຢູ່ພຸ້ນບໍ? ຮະ? ບໍ່ ຂ້ອຍຊິຕູບໄດ້ນີ້ ນີ້ ຂ້ອຍໄດ້ ຄັນຂ້ອຍມີ ອະນາຄົດຂ້ອຍ ນີ້ ມີເສົາຢູ່ນີ້ ບໍ່ ບໍ່ ເອົາໄປປູກໜ້າບ້ານໂລດໄປ ບໍ່ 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 ນີ້ນະ ຢູ່ນີ້ລະບິດ ເຈົ້າຢ່າປູກໃກ້ຮົ້ວຫຼາຍນະ ບັດມັນໃຫຍ່ມາມັນຊິອັນນ່າ ບໍ່ ບໍ່ ກະບໍ່ເປັນຫຍັງ ເບິ່ງ ສັງເກດເບິ່ງ ໃກ້ຮົ້ວກໍບໍ່ເປັນຫຍັງ ບໍ່ເປັນຫຍັງ ພໍເຮົາຫຍັບອອກມາປະມານນີ້ ກົກຂາມມັນຢາມັນ ບໍ່ແມ່ນຫຍັງດອກ ໃກ້ຮົ້ວຫຼາຍກັບພວກເຮົາບໍ່ເອົາແອ້ມດີໆ ຊິແອ້ມແຕ່ທາງນີ້ ປູກຂອງເຜັດເທົ່ານີ້ ມັນຊິຂອງໄທ ດິນຈີ່ເທົ່ານີ້ ເຮົາກໍຫຍັບອອກມານີ້ ມັນກໍບໍ່ເຖິງດອກ ຄວາມໝາຍ ເຮົາກໍອ້ອມຮົ້ວ ເບິ່ງ ແລ້ວກໍອ້ອມຮົ້ວ ກໍຊິເປັນຫຍັງ ຂໍແຕ່ມັນບິດງົວ ອ້ນກໍຟ້າວໄປຕະຫຼາດມື້ເຊົ້ານີ້ ເຮັດ ບ່າວຕາຖ້ຳຂຸດຂຸມໃຫ້ອ້າຍ ເຈົ້າກໍເຮັດໃຫ້ມັນເຄັ່ງໆ ກວ່າຍານຢູ່ ເຈົ້າຢ່າເພິ່ງ ເພາະວ່າຂ້ອຍຍັງບໍ່ໄດ້ແລ້ວເດ້ ຂ້ອຍຍັງຊິມານີ້ ໄມ້ຂຶ້ນອີກໄດ໋ນີ້ ດຶງອັນນີ້ຂຶ້ນ ເປັນຫຍັງນີ້ ມັນເໝືອນຊິແລ້ວງ່າຍນີ້ກະ ໂອ້ ໃສ່ປະຕູເຂົ້າໃຫ້ເບິ່ງໜຶ່ງນີ້ ເຂົາບອກເວລາເຂົາມາເກັບບັກຂອງເຜັດນີ້ ຊິປູກໝາກເຜັດບໍ່? ໝາກເຜັດນຳ ໝາກເຜັດຂ້ອຍກໍບັກຫຼາຍນີ້ ຂ້ອຍເອົາມາແຕ່ບ່ອນ ມັນເຂົາເຮັດ ມັນເຮັດວຽກ ໂອ້ ຊິໄຄຫາ ຂ້ອຍຊື້ມາລະປູກ ປູກນຳ ເພາະມັນອັນນ່າໝົດລະພີ່ນ້ອງເອີຍ ປູກໄວ້ກິນ ສວນນ້ອຍໆໜ້ອຍໜຶ່ງ ແລ້ວກໍສວນໂຕນຳພີ່ນ້ອງ ໝາກຫຸ່ງເທົ່ານັ້ນກະ ຂ້ອຍອັນນ່າຊື້ໃນໝາກແຕງ ໃນໝາກຖົ່ວມາ ຍັງບໍ່ໄດ້ປູກ ອັນແລກຊິລົງໂຕນີ້ກໍໄດ້ນີ້ ຫາຊື້ດິນ ດິນງາມໆມາ ດິນຈັກສອງສອບ ໂທ້ ເຈົ້າຖ້ຳກໍຊິເມືອແລ້ວພີ່ນ້ອງ ເມືອມະຫາໄຊເດີພີ່ນ້ອງເດີ ເມືອຫາເຮັດວຽກເຮັດງານຢູ່ພຸ້ນ ລູກເຕົ້າກໍຢູ່ນຳແມ່ຈີດຢູ່ນີ້ ເອົາແຫຼະ ຂ້ອຍຊິເຮັດເຄື່ອງຂາຍໄດ໋ ຢືມເຂົ້າໄດ້ແລ້ວເດີ ຢືມເຂົ້າເດີ. ເມື່ອຕົ້ນເດືອນໃຫ້ມາຫາລາວອີກ ຂ້ອຍກໍຊິອັນນັ້ນພີ່ນ້ອງເອີຍ ລວກກົ້ນໄກ່ກ່ອນພີ່ນ້ອງເອີຍ ລວກກົ້ນໄກ່ແລ້ວຮຽບຮ້ອຍກໍໝັກ ຄືເອົາມາທອດເດີພີ່ນ້ອງເດີ. ລວກແລ້ວຮຽບຮ້ອຍແລ້ວ ເຮົາກໍໄປເລັມຂົນໃນກົ້ນມັນນີ້ແຫຼະອອກພີ່ນ້ອງເອີຍ. ໄປ ຂຽວອອກໄປລັດລົດນະ. ຄັນບໍ່ມີເງິນໄປໂຮງຮຽນກໍບໍ່ຢາກໄປອີກ ນີ້ນະເພດ ບໍ່ມີເງິນ ຕ້ອງໄດ້ເງິນໄປໂຮງຮຽນແຕ່ລະມື້. ຫຼານຫັ້ນໃດ ແມ່ຈີດຈົ່ມຍາກພີ່ນ້ອງເອີຍ ເວົ້າພື້ນຫຼານ ເວົ້າພື້ນຫຼານ ໄດ້ເງິນໄປໂຮງຮຽນຈຶ່ງຢາກໄປ ບໍ່ໄດ້ເງິນໄປໂຮງຮຽນກໍບໍ່ຢາກໄປ. ຊື້ໃບກະທຽມມາພີ່ນ້ອງເອີຍ ໝາກຫຸ່ງມາ ຊິຕຳນີ້ເດ້ ໃບກະທຽມ ຊື້ມາ ຄິດຢາກພີ່ນ້ອງ ຢາກຕຳໝາກຫຸ່ງ. ເຮັດຫຍັງບາດນີ້ ມາຄົ້ນມາຫຍັງບາດນີ້. ອໍ ແມ່ມຶງໄປໃຫ້ເງິນກູ ໃຫ້ເງິນກູ 40 ພັນ ກໍສົ່ງໄປ. ອໍ ໄປຫຍັງບາດນີ້ ກາເຟມາກິນກ່ອນ ກາເຟຢູ່ໃນເດ້. ບໍ່ ກາເຟ ເຈົ້າໄດ້ໄປເລາະແລ້ວນີ້ ພໍແລ້ວ ມັນຫວານແລ້ວ ລົງມາ ໂອ້ຍ. ນ້ອງບອນໄປໂຮງຮຽນເດີພີ່ນ້ອງເດີ. ສົ້ງນຸ່ງໃຫ້ລູກນະຫະ. ເປັນຫຍັງກັນນີ້ແຫຼະ? ໝາກຫຸ່ງນີ້ແໜ້ນຢູ່ແມ່ ໂລໜຶ່ງ 25,000. ໝາກຫຸ່ງເຮົາກໍນານເປັນແທ້ໆແມ່. ເອີ ຈັ່ງນັ້ນມັນກໍເປັນນະ ມັນໄຫ້ນຳພໍ່ມັນນະ ໄຫ້ຕິດນ້ອຍສອງໂຕ ພໍ່ມັນໄປ. ໄປເບິ່ງ ບໍ່ ຖ້ຳໄປລະ ໄຫ້ນຳພໍ່ມັນນະ ພໍ່ມັນໄປ. ພໍ່ໄປກ່ອນລະ ພໍ່ໄປວຽກ ພໍ່ໄປວຽກ. ໄຫ້ນຳພໍ່ພີ່ນ້ອງເອີຍ. ພໍ່ໄປວຽກລູກເອີຍ. ໂອ້ ພໍ່ຍ່າງໄປຮອດພຸ້ນລະ. ໃບບຸນມາ ໃບບຸນ ຢ່າໄປ ມາ. ອີ່ນະກໍຍັງມາຫາເຂົ້າ. ໝໍຍ້ອງຫຼາຍໂຊກ ມຶງຢ່າໝໍຍ້ອງຫຼາຍ. ມາ ມາ ມາກິນນົມນີ້ເອີຍ. ໄປຊື້ໂມ ປະ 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 ໄປຊື້ໂມ ປະ ປະ ໄປຊື້ໂມ ປະ ຊື້ໂມມາຜ່າກິນປະ. ໂອ້ ປາ ປີນລົງມາເລີຍ. ບັກອອໂຕ້ໄດ້ເຮັດນະ. ສະບາຍດີເດີພີ່ນ້ອງເດີ. ໂຊກຕີເອື້ອຍລູກ. ໂຊກ ໂຊກກະເກັ່ງຫຼາຍ. ເຫຼັກນີ້ນະ ເກັບແມ່ນຫຼາຍເທື່ອແລ້ວເຫຼັກອັນນີ້ນະ. ທອດປີກໄກ່ ກົ້ນໄກ່ ອອກໄປຂາຍພີ່ນ້ອງເອີຍ ລູກຊີ້ນ ແລ້ວກະສົ້ມປາ ມື້ນີ້ຄືເກົ່າພີ່ນ້ອງເອີຍ ອອກໄປຂາຍຄືເກົ່າ ເຮັດຄືເກົ່າ ບໍ່ໄດ້ຢຸດດອກພີ່ນ້ອງ. ຫັນກ້ອງມາທາງນີ້ມັນກະຢາກຂາວໆ ຂາວອອກໂລກ ເຮັດບັດນີ້ເພິ່ນເມີດບັດນີ້. ໃຜແດ່ເນາະພີ່ນ້ອງເນາະ ອັນໃຜແດ່ພີ່ນ້ອງ. ກະຖ້ຳກະເດີນທາງເມືອບ້ານແລ້ວ ເມືອເຮັດວຽກຢູ່ທາງບ້ານ ບໍ່ມີວຽກເຮັດ ພໍ່ແອວ່າ ກະເລີຍໃຫ້ເພິ່ນເມືອ ເມືອມື້ນີ້ກັບມື້ອື່ນພຸ້ນແຫຼະ ເຮັດວຽກນະ ເລີ່ມງານເນາະພວກເນາະ. ໜ້າຈະຮອດມະຫາໄຊກັບພຸ້ນແຫຼະ ຄ່ຳໆພຸ້ນແຫຼະ. ເມຍເພິ່ນມານຳຫຼັງກະນຳເມືອພຸ້ນ ມາກະຊິນອນຢູ່ພີ້ແຫຼະ ຈັກຄືນຈັກໃດ ແລ້ວກະນຳຜົວເມືອພຸ້ນໜ້ອຍ ພຸ້ນແຫຼະ ປ້ອນບັດປ້ອນເບີແລ້ວພຸ້ນແຫຼະ ນາງອິນຈຶ່ງໄດ້ມາ. ທອດປີກໄກ່ພີ່ນ້ອງເອີຍ. ວານນີ້ກໍໄດ້ອໍເດີຈາກຍາຍເພິ່ນໃຫ້ມາເນາະພີ່ນ້ອງ ກໍເລີຍໝົດ ແລ້ວກໍເຮົາເອົາມາສູ່ລູກສູ່ຫຼານກິນນຳແດ່ພີ່ນ້ອງເອີຍ ສູ່ລູກສູ່ເຕົ້າ. ມາຍັງບາດນີ້ ບໍ່ເຕ້ເຮັດນຳສວນພຸ້ນລະ. ແດດກັນນຸ່ງເສື້ອນະກວ່າເຮີ້ຍ ບໍ່ນຸ່ງເສື້ອແຮງຮ້ອນໄດ໋ນະຫາ. ກໍນຸ່ງເສື້ອລະຫວາ ແດດຮ້ອນປຽງມຽງ ເພິ່ນບໍ່ນຸ່ງເສື້ອພີ່ນ້ອງເອີຍ. ຊິເປັນສະໄຕທາງນັ້ນກໍໄດ້. ຕອນແລງໆກໍຊິໄປວຽກ ມີວຽກພີ່ນ້ອງ ອົນກໍໄດ້ ໝູ່ເພິ່ນຈະໃຫ້ຈ່າວຂາຍລົດໃຫ້ ອົນຈ່າວຂາຍລົດໃຫຍ່ ລົດ ມັນເປັນລົດໃຫຍ່ ລົດແກ່ເຄື່ອງແກ່ຂອງນີ້ນະພີ່ນ້ອງ ລົດ ດຽວອົນນັ້ນຊິອັນນັ້ນຢູ່ ເພິ່ນຊິໂທຫາ ເພິ່ນມາຮອດທາງແວ່ງ ເພິ່ນຊິໂທຫາ ແລ້ວໄປເບິ່ງລົດເບິ່ງລາງ ໃຫ້ອົນນະຈ່າວໃຫ້ແດ່ ເພິ່ນວ່າ ອົນກໍຊິຈ່າວໃຫ້ພີ່ນ້ອງເອີຍ ຮະ ໂອ້ ລາວຊິເອົາບໍ່? ລາວຊິໂທຫາເອື້ອຍຕຸ້ຍລອງເບິ່ງ ດຽວຊິລອງໂທຫາເອື້ອຍຕຸ້ຍລອງເບິ່ງເນາະ ໂທຫາເອື້ອຍຕຸ້ຍ ແລ້ວກໍໂທຫາອ້າຍອຸ້ຍນຳ ໃຫ້ອຸ້ຍລາວຈ່າວໃຫ້ນຳ ອ້າຍອຸ້ຍລາວກໍຮູ້ຈັກຜູ້ຫຼັກຜູ້ໃຫຍ່ຫຼາຍພີ່ນ້ອງເອີຍ ເດັກໆກໍພາກັນອາບນ້ຳ ເອີ ຢ່າມາລູກ ຢ່າມາ ຂ້າງນອກ ໂອເຄພີ່ນ້ອງເອີຍ ຄລິບນີ້ອົນກໍຊິໄດ້ລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.